ສະບາຍດີ ກັບມາພົບກັນອີກເຊັ່ນເຄີຍ ກັບການນຳໃຊ້ Google Sites ຕອນທີ 4 ເຊິ່ງວິດີໂອນີ້ຈະພາທຸກທ່ານນຳໃຊ້ Google Sites ທີ່ມີການເອີ້ນວ່າ Add Footer ແລ້ວກໍເພີ່ມລິງ ແລ້ວກໍປ່ຽນຮູບພາບ Cover ຕາມຄວາມຕ້ອງການ. ມາເລີ່ມ Home Page ຕອນນີ້ Cover Page Picture ຕອນນີ້ຮູ້ສຶກວ່າດູດີ ກໍເລີຍວ່າບໍ່ປ່ຽນເນາະ. ໂອເຄ ມາເບິ່ງ Owner Owner ນີ້ຈະປ່ຽນ Cover Image ກໍຄືໄປທີ່ Change Image ມີສອງ option ຈະເປັນ Upload ຫຼື Select. ຖ້າເລືອກ Upload ມັນຈະນຳເຮົາໄປທີ່ພາບທີ່ເຮົາກຳນົດໄວ້. ການເລືອກ Select ຈະເປັນ Select ພາບທີ່ provide ໃຫ້ແລ້ວເນາະ ທີ່ທາງເວັບໄຊກຳນົດໃຫ້. ເຊິ່ງໃນຂໍ້ນີ້ຈະເປັນ Activities ເຮົາມາເລືອກ Activities ຈະເປັນຕົວນີ້. ຈາກນັ້ນໄປທີ່ Senior Project ປາກົດວ່າ Senior Project ແລະ Home Page ມີຊ້ຳກັນ. Senior Project ເລືອກຮູບພາບໃໝ່. ພາບນີ້ກໍງາມດີ ເອົາເລືອກຄລິກຊ້າຍໜຶ່ງຄັ້ງ. ສ່ວນຕົວນີ້ Reset ໝາຍເຖິງວ່າການກັບໄປທີ່ format ເດີມທີ່ມາກັບ template ທີ່ເຮົາສ້າງໃນເບື້ອງຕົ້ນ ຫຼືວ່າຈະໄປທີ່ Header Type ຕົວນີ້ເຮົາສາມາດປ່ຽນ Title Only ມັນຈະຂຶ້ນມາໃຫ້ເຮົາສະແດງຜົນລັກສະນະນີ້. Banner ຈະເຫັນພາບເນາະ ອັນນີ້ Large Banner ກໍຈະຂະຫຍາຍພາບ Cover ສ່ວນ Cover ຕົວນີ້ກໍຈະໃຫຍ່ຂຶ້ນມາ ແຕ່ວ່າຕ້ອງການ ຕອນນີ້ເຮົາຕ້ອງການພຽງ Banner. ໂອເຄ ຈາກນັ້ນກໍຄລິກອອກໄປທຳມະດາ. Change Image ເຊັ່ນເກົ່າ Select ໂອເຄ ຄລິກຊ້າຍໜຶ່ງຄັ້ງ ແລ້ວເລືອກ Select ໂອເຄ ງາມດີ. Personal Interest ພາບບໍ່ຊ້ຳກັນແລ້ວເນາະ. Internship ເດ້ Internship ເຮົາໄປທີ່ Upload ດີກວ່າ. ອໍ sorry ໄປເລືອກ ຊ້າຍຄລິກໜຶ່ງຄັ້ງ ເລືອກ Select ຈາກນັ້ນໄປທີ່ Search ລອງຂຽນຄຳ keyword internship ມາໄປຊະ Internship ລອງເລືອກພາບນີ້ Select ໂອເຄ Internship ໜ້າສົນໃຈຢູ່. ຈາກນັ້ນໄປທີ່ Experience ປະສົບການ ລອງໄປທີ່ Select ແລ້ວຈາກນັ້ນຂຽນຄຳວ່າ ປະສົບການ Experience Education ບໍ່ຊ້ຳກັນ ເຮົາເກັບພາບນີ້ໄວ້ກ່ອນກໍໄດ້. ໂອເຄ ອັນນີ້ກໍຄືການປ່ຽນ Cover Image ເນາະ. ຈາກນັ້ນໄປທີ່ການ Add Footer Add Footer ພຽງແຕ່ລາກເມົາສ໌ລົງມາດ້ານລຸ່ມສຸດຂອງ Home Page ຫຼືວ່າ Page ນັ້ນໆ ເຮົາຈະເຫັນເຄື່ອງໝາຍທີ່ຂຶ້ນວ່າ Add Footer ເຮົາຄລິກຊ້າຍໜຶ່ງຄັ້ງ. ຈາກນັ້ນພິມຂໍ້ຄວາມລົງໃນ box ອາດຈະເປັນ Contact Contact Facebook ສີສະໝອນ. ອີເມວ ອີເມວ ອີເມວ. ເວັບໄຊ. ເວັບໄຊນີ້ຈະເປັນລິງເນາະ. ໂອເຄ ດຽວຈະໄປເອົາລິງ. ອັນນີ້ເປັນ ເອີ້ນວ່າ Google Site ທີ່ publish ແລ້ວເນາະ ທີ່ໄດ້ສ້າງໄວ້ເປັນແບບຢ່າງ ທີ່ນຳສະເໜີໄປໃນວິດີໂອທີໜຶ່ງເນາະ ວ່າປະສົບການ ເອີ້ນວ່າ 4 ປີ ຢູ່ໃນມະຫາວິທະຍາໄລເທັກໂນໂລຢີສຸລະນາລີ ປະເທດໄທ ໂຄລາດ. ກະແຕ່ລະປີກໍຈະມີສາມເທີມເນາະ. ອັນນີ້ເປັນເວັບໄຊທີ່ສ້າງຂຶ້ນມາເກັບບັນດາລາຍວິຊາຕ່າງໆລົງໃນເວັບໄຊນີ້. ເຊິ່ງຕອນນີ້ເວັບໄຊນີ້ໄດ້ publish ໄປແລ້ວ ກໍສາມາດ copy link ກໍຄື copy publish site link ຕົວນີ້ ໃຊ້ຄລິກໜຶ່ງຄັ້ງ ແລ້ວກໍ copy link ແລ້ວເອົາມາລົງໃສ່ນີ້. ຂວາຄລິກໜຶ່ງຄັ້ງ ແລ້ວກໍ paste. ໂອເຄ ນີ້ກໍຈະເປັນ ເມື່ອຜູ້ຢ້ຽມຊົມຄລິກເຂົ້າຕົວນີ້ ກໍຈະນຳເຂົ້າໄປທີ່ Google Site ທີ່ໄດ້ສ້າງໄວ້ແລ້ວ. ໂອເຄ ອັນນີ້ກໍຈະເປັນ ເອີ້ນວ່າ contact ເນາະ ຫຼືວ່າເອີ້ນວ່າ footer ຫຼື header. ເຊິ່ງໃນນີ້ເຮົາສາມາດຕົກແຕ່ງ footer ຂອງເຮົາ ຄືມີຢູ່ສາມ button ຕົງນີ້. ເມື່ອເວລາເຮົາຄລິກເຂົ້າ box ໃຫຍ່ໆຕົວນີ້ ມັນຈະປາກົດມີສາມ button ຕົງນີ້ ກໍຄືມີ delete section. Delete section ໝາຍເຖິງວ່າເຮົາລົບຕົວນີ້ປຶບແລ້ວ ເອີ້ນວ່າ footer ຂອງເຮົາຈະຫາຍໄປ ຫາຍໄປທຳນອງນີ້ເນາະ. ໂອເຄ ແຕ່ວ່າຕອນນີ້ເຮົາບໍ່ຕ້ອງການໃຫ້ມັນຫາຍ ເຮົາສາມາດຄລິກກັບລູກສອນຕົວນີ້ກັບໄດ້ ຫຼືເຮົາຈະ copy duplicate section. ເຊິ່ງຕອນນີ້ເຮົາສາມາດຕົກແຕ່ງເປັນສີຕາມຄວາມຕ້ອງການຂອງເຮົາ. ຄລິກຊ້າຍໜຶ່ງຄັ້ງເປັນສະໄຕທີໜຶ່ງ ສະໄຕທີສອງ ລອງເລືອກເບິ່ງເນາະ. ສະໄຕທີສອງຈະປາກົດມີສີເບລີໆໜ້ອຍໜຶ່ງ ສີອອກເທົາ. ສະໄຕທີສາມຈະເປັນສີດຳ ແລະກໍຈະມີ image ເຊັ່ນດຽວກັນ. ເຊິ່ງຕອນນີ້ຈະເລືອກເປັນສະໄຕທີສອງ ຈາກນັ້ນໄປທີ່ image ແລະ select ຫຼື upload ຕາມຄວາມເໝາະສົມ. ລອງໄປ select ປາກົດວ່າມີບັນດາພາບເຫຼົ່ານີ້ໃຫ້ເຮົາ. ສົມມຸດວ່າເຮົາໄປເລືອກທີ່ ສົມມຸດເລືອກພາບນີ້ select ກໍຈະໄດ້ມາເປັນສີສັນປະມານນີ້. ເຊິ່ງມັນຈະປາກົດບົນໜ້າຈໍໂທລະສັບມືຖື iPad ຫຼືຄອມພິວເຕີເປັນລັກສະນະໃດ ເຮົາສາມາດມາທີ່ preview ເອົາ pointer ໄປທີ່ preview ຈາກນັ້ນຄລິກຊ້າຍໜຶ່ງຄັ້ງ. ນີ້ຈະເປັນລັກສະນະການສະແດງຜົນບົນໜ້າຈໍຄອມພິວເຕີ. ສ່ວນຕົວນີ້ຈະເປັນການສະແດງຜົນບົນໜ້າຈໍ iPad. ສ່ວນຄລິກຄຳວ່າ phone ຕົວນີ້ຈະເປັນການສະແດງຜົນບົນໜ້າຈໍໂທລະສັບມືຖື. ອາດຈະເປັນສີເບົາໆເນາະ ສີນີ້. ໂອເຄ preview ເບິ່ງ. ໂອເຄ ກໍພໍໄດ້ຢູ່ເນາະ. ເຫັນບໍ່ ເວລາເຮົາສະແດງຜົນອັນນີ້ປຶບ ເຮົາສາມາດ ຜູ້ເບິ່ງ ຫຼືວ່າຜູ້ທີ່ສາມາດເຂົ້າເຖິງລິງ ຫຼືວ່າເຂົ້າເຖິງເວັບໄຊຂອງເຮົາ ສາມາດຄລິກລິງຕົວນີ້ໂດຍກົງ ກໍຄືຄລິກຊ້າຍໜຶ່ງຄັ້ງປຶບ ແລ້ວມັນກໍຈະນຳເຂົ້າໄປທີ່ເວັບໄຊຂອງເຮົາທີ່ເຮົາໄດ້ສ້າງໄວ້ກ່ອນໜ້ານັ້ນ. ກໍຄືອັນນີ້ເປັນເວັບໄຊຂອງຂ້າພະເຈົ້າເອງເນາະ ທີ່ໄດ້ສ້າງທີ່ຜ່ານມາແລ້ວ ກໍເກັບໄວ້ເປັນລິງໜຶ່ງທີ່ໄດ້ສ້າງໄວ້ລຽບຮ້ອຍ ກ່ຽວກັບການຮຽນຢູ່ໃນມະຫາວິທະຍາໄລ. ຈາກນັ້ນ ຜູ້ເບິ່ງຜູ້ຊົມສາມາດເຂົ້າໄປທີ່ນີ້ ແລ້ວກໍຄລິກໄດ້ເລີຍ. ໂອເຄ ອັນນີ້ກໍໃນສ່ວນຂອງ ເອີ້ນວ່າ footer ເຊິ່ງຕົວນີ້ສາມາດປ່ຽນເປັນສີ ຫຼືວ່າປ່ຽນເປັນ text ຕາມຄວາມຕ້ອງການ ແລະ ປ່ຽນຂະໜາດໄດ້ contact ເຊິ່ງ font ເຮົາສາມາດເລືອກໄດ້ເຊັ່ນກັນ. ສ່ວນຕົວນີ້ຈະເລືອກເປັນ bold ເນາະ ແລ້ວກະ contact ອາດຈະເປັນຕົວນີ້ ສີຕັງ ເລືອກ bold ແລ້ວເລືອກເປັນຂະໜາດ 10. ໂອເຄ ລຽບຮ້ອຍ. ມາເບິ່ງ preview ອີກຄັ້ງໜຶ່ງ ກໍຈະໄດ້ມາເປັນລັກສະນະນີ້. ກໍຈະເປັນເບລີໆແບບນີ້. ໂອເຄ ເອົາອັນນີ້ແຫຼະ ສີສົດໃສດີ. ໂອເຄ ຈາກນັ້ນໄປທີ່ ເອີ້ນວ່າ ການສ້າງສາຍສຳພັນລະຫວ່າງ Home Page ແລະ Owner Page ແລະ Senior Project ຄືເຮົາຕ້ອງການໃຫ້ທຸກໜ້າຂອງເວັບໄຊເຮົາມັນລິງເຂົ້າຫາກັນ. ຄວາມໝາຍກໍຄືວ່າ ສົມມຸດວ່າຕອນນີ້ເຮົາຢູ່ທີ່ໜ້າ Home Page ແລ້ວການສະແດງຜົນຂອງເຮົານັ້ນ ເຮົາຢາກເຂົ້າໄປທີ່ເພຈອື່ນ ແລ້ວເຮົາສາມາດຄລິກໄດ້ເລີຍໂດຍກົງຈາກ Home Page. ຄືສົມມຸດວ່າຕອນນີ້ເຮົາໄປທີ່ Preview ເນາະ, ມັນຈະມີເມນູ Drop Down ຕົວນີ້ດ້ານບົນຊ້າຍມື ຈະມີສາມຂີດຕົວນີ້. ເວລາເຮົາເອົາເມົາສ໌ໄປຊີ້ໃສ່ ແລ້ວຄລິກຊ້າຍໜຶ່ງຄັ້ງ ຈະປາກົດມາວ່າເວັບໄຊຂອງເຮົານັ້ນມີ Home Page ໃດແດ່. ຕອນນີ້ມີ Home Page ໜ້າຫຼັກໜຶ່ງ ແລ້ວກະມີ Home Page ຕົວນີ້ ແລ້ວມີທັງໝົດ ອັນນີ້ຄືເປັນໜ້າເພຈຂອງເວັບໄຊຂອງເຮົາ. ເຊິ່ງເວລາເຮົາຈະເຂົ້າໄປເບິ່ງການສຶກສາໃນເວັບໄຊນີ້ ເຮົາຈະເຂົ້າໄປທີ່ ຄລິກຊ້າຍໜຶ່ງຄັ້ງ Education ແລ້ວມັນຈະນຳເຮົາໄປທີ່ການສຶກສາ. ຖ້າຫາກວ່າເຮົາຢາກກັບໄປທີ່ Home Page ເຮົາຈຳເປັນຕ້ອງມາຄລິກຕົວນີ້ໜຶ່ງຄັ້ງ ແລ້ວມາເລືອກ Home ຊ້າຍຄລິກ ຫຼືຢາກໄປ Home Page ອື່ນ ໄປທີ່ Owner ພຽງແຕ່ເຂົ້າສາມດອດຕົງນີ້ ສາມເສັ້ນຕົວນີ້ ແລ້ວຊ້າຍຄລິກໜຶ່ງຄັ້ງ ແລ້ວມາເລືອກວ່າເຮົາຕ້ອງການໄປ Home Page ໃດ. ຄືຕົວນີ້ເຮົາຢາກໄປທີ່ Owner ເຮົາຊ້າຍຄລິກໜຶ່ງຄັ້ງ ແລ້ວມັນຈະນຳເຮົາມາ Activities. ເຊິ່ງຕອນນີ້ ຈາກນັ້ນເຮົາໄປທີ່ Home ເຮົາກໍຈະກັບມາ Home. ເຊິ່ງການນຳໃຊ້ ຫຼືວ່າການອອກແບບເວັບໄຊລັກສະນະນີ້ ອາດຈະພົບຂໍ້ຫຍຸ້ງຍາກສຳລັບການນຳໃຊ້ ເຊິ່ງເຮົາຈະມາສ້າງ ເຂົາເອີ້ນວ່າ link ໃຫ້ມັນເຊື່ອມກັນ. ໃຫ້ມັນເຊື່ອມກັນກໍໄປທີ່ ຊ້າຍຄລິກເນາະ ໄປທີ່ ຕອນນີ້ເຮົາຢູ່ Home Page ໄປທີ່ ເອີ້ນວ່າ Text Box ຄລິກ Text Box ໜຶ່ງຄັ້ງ. ຈາກນັ້ນແລ້ວໄປທີ່ Insert Link ຕົວນີ້ Insert Link ເຊິ່ງອັນນີ້ຈະເປັນ ເຮົາຈະລິງໄປໃສ? ເຮົາຈະລິງໄປທີ່ Owner ແລ້ວ Text ເດ Text ນີ້ເຮົາກໍໃສ່ເປັນ Owner ເລີຍກໍໄດ້ ຫຼືວ່າຈະປ່ຽນຊື່ກໍໄດ້. ລອງຄລິກໄປທີ່ Owner ລຽບຮ້ອຍ. ຈາກນັ້ນ Enter ແລ້ວມາເລືອກອີກຕື່ມ ຄລິກຊ້າຍທີ່ສັນຍະລັກນີ້ໜຶ່ງຄັ້ງ ແລ້ວມາເລືອກ Senior Project ຈາກນັ້ນ Apply ຈາກນັ້ນ Enter ລົງແຖວ ມາຄລິກເຄື່ອງໝາຍນີ້ອີກໜຶ່ງຄັ້ງ Insert Link ຄລິກຊ້າຍອີກໜຶ່ງຄັ້ງ ມາເລືອກ Personal Interest Apply Enter ທຳແບບນີ້ໄປເລື້ອຍໆເນາະ Apply. ຕອນນີ້ເຮົາເຖິງ Reading Apply ເຊິ່ງວ່າຕອນນີ້ເຮົາໄດ້ສ້າງຂໍ້ຜິດພາດຂຶ້ນມາຕົວໜຶ່ງ. ໂອເຄ ດຽວຮຽນຮູ້ໄປເລີຍ ໄປນຳກັນເລີຍຕອນນີ້. ຄືຕອນນີ້ເຮົາມີ Personal Interest ມາເບິ່ງ Personal Interest ເນາະ. ຖ້າເຮົາມາເບິ່ງທີ່ Personal Interest ເຮົາຈະປາກົດວ່າມີສາມ Sub Page ຢູ່ໃນ Personal Interest ມີ Reading, Sports, Religion ເຊິ່ງຕົວນີ້ມັນບໍ່ເປັນເພຈຫຼັກຂອງບັນດາເວັບໄຊນີ້ ຂອງເວັບໄຊນີ້ ເຊິ່ງເຮົາຈະຕ້ອງທຳການລຶບຖິ້ມ. ເຮົາຈະໄປອະທິບາຍໃນວິດີໂອຕໍ່ໄປ. ຄືຕອນນີ້ personal interest ໂອເຄ ມັນລິງກັນຢູ່ແລ້ວເນາະ. ຕອນນີ້ມີ owner senior project ແລະ personal interest ລິງກັນຢູ່ແລ້ວ. ເຊິ່ງຕໍ່ໄປເຮົາຕ້ອງການໃຫ້ມັນລິງເປັນ internship. Enter ຄລິກເຄື່ອງໝາຍນີ້ ສັນຍະລັກນີ້ໜຶ່ງຄັ້ງ, ຄລິກຊ້າຍໜຶ່ງຄັ້ງ, ໄປທີ່ internship ກ່ອນ, ຈາກນັ້ນໂອເຄ, ໂອເຄ enter internship ແລ້ວໄປທີ່ experience, experience ໂອເຄ enter ໜຶ່ງຄັ້ງ. ຈາກນັ້ນ experience ໄປທີ່ education, ຄລິກ education ເລືອກລຽບຮ້ອຍ. ໂອເຄ ຕອນນີ້ເຮົາສາມາດມາເບິ່ງ preview ແລະ ມາເບິ່ງການນຳໃຊ້ຂອງມັນ. ຕອນນີ້ເຮົາສາມາດເຂົ້າໄປ ເອີ້ນວ່າ internship ໄດ້ສອງວິທີ, ຄືວິທີທີໜຶ່ງ ສາມາດຄລິກລິງຕົວນີ້ເລີຍ. ເວລາເອົາເມົາຊີ້ຕົວນີ້ປຶບ ແລ້ວເຮົາຄລິກຊ້າຍໜຶ່ງຄັ້ງ ມັນຈະນຳເຮົາໄປທີ່ internship page ຄລິກຊ້າຍ. ຫຼື ວິທີທີສອງກໍຄື ເຮົາສາມາດໄປທີ່ home page ກ່ອນເນາະ ຫຼືເຮົາບໍ່ຢາກເຂົ້າຕົວນີ້ໂດຍກົງ ເຮົາມາ internship ປຶບ ເຮົາສາມາດເຂົ້າມາ show sidebar ຕົວນີ້ນີ້ ແລ້ວເຮົາມາເລືອກ internship ມັນກໍຈະນຳເຮົາໄປ internship. ເຊິ່ງຕອນນີ້ໜ້າເພຈຂອງເຮົາ ຫຼືວ່າເວັບໄຊຂອງເຮົາ ລອງສົມມຸດວ່າເຮົາເປັນຜູ້ນຳໃຊ້ເວັບໄຊເນາະ, ຕອນນີ້ເຮົາມາຢູ່ທີ່ໜ້າເອີ້ນວ່າ internship ແຕ່ເຮົາບໍ່ມີເມນູ ຫຼືວ່າຄລິກ button ຫຼືວ່າລິງທີ່ຈະກັບໄປ home page ຂອງເຮົາ. ເຊິ່ງໃນ internship ນີ້ເຮົາສາມາດລິງເຂົ້າໄປຫາ home page ອີກຄັ້ງໜຶ່ງໄດ້ ໂດຍການໄປທີ່ page ຕົວນີ້ເນາະ. ຕອນນີ້ເຮົາຢູ່ທີ່ internship ຢູ່ internship ປຶບ ແລ້ວເຮົາໄປທີ່ insert ແລ້ວຄລິກຊ້າຍໜຶ່ງຄັ້ງທີ່ text box. ເມື່ອມີ text box ປາກົດຂຶ້ນມາປຶບ ແລ້ວເຮົາເລືອກເຄື່ອງໝາຍຕົວນີ້ເຊັ່ນເດີມ insert link ຈາກນັ້ນເລືອກເປັນ home page. ເຮົາຢາກໃຫ້ມັນກັບໄປ page ໃດ ແລ້ວເຮົາກໍເລືອກ page ນັ້ນ. ຕອນນີ້ເຮົາເລືອກທີ່ home page ຫຼືວ່າ page ຫຼັກ ແລ້ວກໍ apply. ເຊິ່ງຕອນນີ້ເຮົາສາມາດກັບໄປ home page ແລ້ວ. ເຮົາສາມາດປະຕິບັດວິທີດຽວກັນນີ້ກັບຫຼາຍໆ page ຕົວນີ້. ສົມມຸດວ່າເຮົາຢູ່ home ເນາະ ໄປທີ່ preview ຈາກນັ້ນເຮົາໄປທີ່ internship ຄລິກຊ້າຍໜຶ່ງຄັ້ງ. ມັນມາໜ້ານີ້ ໜ້າເອີ້ນວ່າໜ້າ internship. ເມື່ອມາໜ້າ internship ແລ້ວ ເຮົາຢາກກັບໄປທີ່ home page ຂອງເຮົາ ເຮົາກໍຄລິກຕົວນີ້ ຄລິກ home ແລ້ວມັນກໍຈະກັບມາ. ເຮົາຢາກໄປໜ້າໃດ ເຮົາກໍຈະກັບໄປໜ້ານັ້ນ. ສົມມຸດວ່າ senior project ໂອເຄ senior project ເຊິ່ງມັນບໍ່ມີລິງໃຫ້ເຮົາກັບໄປ home ເຮົາຕ້ອງໄປສ້າງຕົວຢູ່ທີ່ senior project ອີກຄັ້ງໜຶ່ງ. ເຊິ່ງນັ້ນໝາຍຄວາມວ່າ owner ຕົວນີ້ມັນກໍຈຳເປັນຕ້ອງ sorry ອັນນີ້ຈະເປັນ owner ເນາະ owner ຕົວນີ້ມັນຈຳເປັນຕ້ອງມີ ເອີ້ນວ່າຫຍັງ ລິງເຊັ່ນດຽວກັນ. ເຮົາຕ້ອງການໃຫ້ມັນກັບໄປທີ່ home ເຮົາກໍເລືອກ home ຈາກນັ້ນ apply ໄປທີ່ senior project ຄລິກທີ່ text box ຈາກນັ້ນເລືອກ link insert link ເຮົາເລືອກເປັນ home apply ໄປທີ່ personal ເລືອກ text box ຢູ່ທີ່ tab insert ໜຶ່ງຄັ້ງ ຈາກນັ້ນເລືອກສັນຍະລັກນີ້ ຄລິກຊ້າຍໜຶ່ງຄັ້ງ ເລືອກ home apply ລຽບຮ້ອຍ. ໄປທີ່ internship ເຮົາມີແລ້ວ experience ຍັງບໍ່ມີເທື່ອ ເຮົາເລືອກ text box ເລືອກສັນຍະລັກເຊັ່ນນີ້ເຊັ່ນດຽວກັນ ເລືອກ education in-text ເລືອກ home apply. ໂອເຄ ກໍຄ່າວໆປະມານນີ້ເນາະ ສຳລັບວິດີໂອນີ້ ກໍຊິໄດ້ນຳສະເໜີພໍປະມານນີ້ ເຊິ່ງວິດີໂອຕໍ່ໄປນັ້ນກໍຊິນຳສະເໜີກ່ຽວກັບການນຳໃຊ້ ຫຼືວ່າເອົາຂໍ້ມູນ ຫຼືວ່າເອົາຮູບພາບເຂົ້າມາໃນໜ້າເພຈອື່ນໆ ຫຼືວ່າທີ່ເຮົາໄດ້ສ້າງຂຶ້ນມາແນວນີ້ ເຊິ່ງກະຊິໄດ້ນຳສະເໜີເປັນຂັ້ນຕອນ ຫຼືວ່າເປັນ episode ໜຶ່ງ ຢູ່ໃນ episode ຕອນທີ 5. ສຳລັບວິດີໂອນີ້ກະຊິປະມານນີ້. ໂອເຄ ຂອບໃຈ ແລ້ວເຈີກັນໃນວິດີໂອຕໍ່ໄປ.